ະບາຍດີເນາະ, ຄລິບນີ້ເຮົາກະຊິມີຄລິບທີ່ວ່າເຮົາຖ່າຍຈາກຊ່ວງທີ່ເຮົາເດີນປ່າເນາະ, ກະພໍດີບັງເອີນໄປເຈີກັບຂົວໄມ້ໄຜ່ ຫຼືວ່າສະພານໄມ້ໄຜ່ເນາະ ທີ່ພີ່ນ້ອງຊາວບ້ານຫາງພູເພິ່ນເຮັດເອົາໄວ້ເນາະ. ກະເຮົາລອງຂຶ້ນໄຕ່ເບິ່ງກະ ສະບາຍດີເນາະ, ຄລິບນີ້ເຮົາກະຊິພາພີ່ນ້ອງມາເບິ່ງມາຊົມເນາະ ຂົວໄມ້ໄຜ່ ຫຼືວ່າສະພານໄມ້ໄຜ່ເນາະ ທີ່ເຮົາໄປພົບພໍ້ໃນຊ່ວງທີ່ວ່າເຮົາເດີນປ່າເນາະ, ຊ່ວງນັ້ນໃນເຂດບ້ານຫາງພູໃຫຍ່ເນາະ. ເຮົາກະພົບພໍ້ກັບຂົວໄມ້ໄຜ່ ຫຼືວ່າສະພານໄມ້ໄຜ່ເນາະ ທີ່ວ່າເພິ່ນເຮັດໄວ້ ກະເທິງກໍໄຜ່ເນາະ. ເຮົາກະລອງຂຶ້ນໄຕ່ເບິ່ງເນາະ, ກະສະພາບດີເນາະ, ຖືວ່າແຂງແຮງດີ. ມີຮາວຈັບອີ່ຫຍັງຄັກແນ່. ກະຖືວ່າຄັກເນາະ, ກະຂໍຊື່ນຊົມເນາະ ຜູ້ທີ່ວ່າມີນ້ຳໃຈຫັ້ນແຫຼະ. ເຮົາກະບໍ່ຮູ້ວ່າຜູ້ໃດເປັນຜູ້ສ້າງເນາະ, ແຕ່ວ່າເພິ່ນສ້າງໄວ້.